ໃຫ້ໂຊກໃຫ້ໄຊ ເພາະວ່າໄດ້ຄົ້ນພົບ ກໍຄືອັນຢູ່ສວນຂອງນາຍບ້ານບ້ານມະຫາໄຊນະ ເພິ່ນບຸກເບີກສວນອ້ອຍ ແລ້ວກໍເພິ່ນກໍໄດ້ຄົ້ນພົບເພິ່ນ ກໍຢາກ ອະນາຄົດກະ ຜູ້ໃດອັນ ຜູ້ທີ່ເພິ່ນຮູ້ກໍຮູ້ໄດ໋ ຂໍ້ມູນເນາະ ຜູ້ທີ່ເພິ່ນອັນ ພີ່ພານ້ອງມາເລາະເບິ່ງທາງດ້ານນີ້ພີ່ນ້ອງ ນີ້ກໍເປັນບ່ອນພັກບ່ອນເຊົາຂອງສາມະເນນ ແລ້ວກໍພະ ອັນຍ່າ ຈະມີຕົ້ນໂພ ຕົ້ນໄຮຢູ່ນີ້ ພະທາດເກົ່າແກ່ເນາະ ມີແຕ່ເພິ່ນປັບປຸງທາສີ ແຕ່ປີກ່ອນປີຫຼັງແມ່ນທາງພວກຕົນຍາດໂຍມມາແຕ່ຝັ່ງໄທພຸ້ນເນາະ ເພິ່ນມາກາບໄຫວ້ບູຊາ. ເພິ່ນບໍ່ໄດ້ປົວບໍ່ໄດ້ແປງ ກໍມີຂໍ້ມູນລາຍລະອຽດເນາະ ແຕ່ສາວປອງບໍ່ຮູ້ລາຍລະອຽດປານໃດ ຂໍໂທດຂໍອະໄພຫຼາຍໆ ທາງດ້ານຂ້າງກາບຜູ້ທີ່ວັດໃສ່ຜູ້ທີ່ສ້າງສາພັດທະນາວັດແຫ່ງນີ້. ເຊັ່ນ ສວຍງາມເລີຍ ທາງດ້ານຂ້າງ ທາງດ້ານໜ້າ ປະຕູເຂົ້າສອງຟາກ ອົງໃຫຍ່ນະ ນີ້ ທາງດ້ານຂ້າງກໍຈະເປັນທາດພີ່ນ້ອງ ທາດຂອງພໍ່ແມ່ປະຊາຊົນເພິ່ນລ່ວງລັບໄປແລ້ວ ເພິ່ນກໍຈະມາປະໄວ້ທາງດ້ານນີ້. ນີ້ກໍຈະເປັນບ່ອນຕີຄ້ອງຕີກອງ. ວັດແຫ່ງນີ້ມັນບໍ່ມີເນນ ບໍ່ມີສາມະເນນ. ກາບໄຫວ້ບູຊາ ຂໍໃຫ້ໂຊກ ຂໍໃຫ້ໄຊເດີ ສົມມາກສົມຜົນທຸກສິ່ງທຸກຢ່າງ ຂໍໃຫ້ແສນໄຊພີ່ນ້ອງເອີຍ ພາພີ່ພານ້ອງມາຮັບຊົມວັດເສດ ກາບໄຫວ້ບູຊາ. ຂອງອັນນີ້ ຂອງສຽນພະ ເພິ່ນຄົ້ນພົບຢູ່ໃສ ອັນສຽນພະເພິ່ນ? ໂອ້ ສວນໃນບ້ານສົງເນາະ ເມື່ອວານ ບຸກເບີກສວນອ້ອຍ ບຸກເບີກສວນ ບຸກເບີກສວນອ້ອຍ ແລ້ວບັດນີ້ກໍໄປເຈີເພິ່ນ ວານຈັກເວລາຈັກໂມງຍາມ ກໍໄດ້ຖາມເພິ່ນວ່າ ພົບເວລາຈັກໂມງ ບໍ່ຈັກ ຖາມຂໍ້ມູນເພິ່ນຢູ່. ໂອ້ ມີແຕ່ວ່າເພິ່ນເຈີຢູ່ວານນີ້ນະ ມັນບໍ່ໄດ້ເຂົ້າມາວັດລາວມື້ນີ້. ມື້ເຊົ້ານີ້ເນາະ. ມື້ເຊົ້ານີ້ 10 ໂມງເຂົ້າມາວັດ. ຢູ່ ທາງວັດ ມາມຸນຍາໄປ ມັນເພິ່ນເຂົ້າມາວັດ ຊອດອອກວັດຍາດໂຍມ ເຂົ້າໄປໃນ ໄປແຫ່ເພິ່ນມາ ມາປະດິດສະຖານໄວ້ຢູ່ວັດແສນນີ້. ເພິ່ນກໍເພາະວ່າບໍ່ຖືກສ່ວນເດ້ເນາະ ປະບໍ່ໄດ້ແລ້ວ ແລ້ວກໍໂຍມໄປມັນກໍຍາກ ແມ່ນ ແມ່ນເນາະ. ເພິ່ນຢາກມາກາບມາໄຫວ້ມາຂໍພອນກໍມາຢູ່ວັດເອົາ. ແມ່ນແລ້ວ ປັດຈຸບັນນີ້ກໍຍາກ ເອົາໄວ້ຢູ່ຂ້າງນອກ ແລ້ວກໍໄດ້ອັນນັ້ນ ມີແຕ່ກາງຄືນລະ ຄັນນາຍ ເຂົ້າໄວ້ໃນສິບເນາະ. ໂອ້ ໄວ້ຢູ່ນອກກໍຄືມີຜູ້ຮັກສາເດ້. ແມ່ນໆ ມັນຍາກ ກາງເວັນລະ ຜູ້ໃດມາລະ ໄດ້ເຫັນ ໄວ້ມາແລ້ວອອກມາເນາະ. ແມ່ນ ກາງຄືນຄືວ່າຕອນນີ້ ເສີດ ເຂົ້າໄວ້ໃນສິບເລີຍ ຄັນນີ້ເຂົ້າສິບບໍ່ໄດ້ ເຂົ້າໄດ້ນີ້ເນາະ. ຮ້ອຍພຸ້ນລະເນາະ ຈັ່ງວ່າແນວໃດ ກໍໄວ້ສົມໂພດ ເນາະ ມີແຕ່ ເພິ່ນແບບນີ້ແຫຼະ ເພາະວ່າເພິ່ນສົມໂພດແລ້ວຕິ ສະບາຍດີບໍ່ຈັກຫຍັງ. ແມ່ນລະເນາະ ຂໍ້ມູນເພິ່ນ ຄັນອັນນັ້ນ ແຕ່ວ່າມັນຕັ້ງແຕ່ເປັນ 100 ປີແລ້ວ ຈັກ 100 ປາຍ 200 ແລ້ວ ຈັກ. ວ່າເຮົາກໍບໍ່ຮູ້ນະ ມັນ ອັນນີ້ເພິ່ນກໍໄດ້ບຸກເບີກສວນອ້ອຍ ເພິ່ນເຮັດ ກໍເລີຍຈົບສະເພາະດອນບວນສະຖານທີ່ນີ້ແຫຼະ ເພາະວ່າເພິ່ນຍັງຊິເອົາເຄື່ອງກວດໄປຢາມເບິ່ງ ບາງທີຍັງຊິເຫັນໂຕເພິ່ນ ຫຼືວ່າຊິ ແມ່ນ ຮູບຮ່າງ ສຽງເພິ່ນທາງຫົວ ບ່ອນເກດເພິ່ນຫັ້ນນະ. ແມ່ນ ໆ ປັດຈຸບັນເພາະວ່າເຫັນແຕ່ຫົວກັບເພິ່ນນຳກັບໜ້າເພິ່ນນັ້ນ ໂຕເພິ່ນກໍຍັງບໍ່ເຫັນ ແລ້ວກໍເກດເພິ່ນກໍບໍ່ເຫັນ. ກໍຊິເອົາແບບເຄື່ອງຢາມພວກ ກໍຊິ ຖ້າມັນຍັງຢູ່ຫັ້ນກໍ ມັນກໍຊິເຕືອນຂຶ້ນ. ມັນຕ້ອງມີອັນກວດເນາະ. ແຕ່ປັດຈຸບັນເພິ່ນຍັງບໍ່ໄດ້ກວດ ແຈ້ງພວກໜ່ວຍງານເກັບກູ້ລະເບີດ ກວດຄືນເບິ່ງ ດຽວມັນມີ ລົດດຸດເນາະ ເພິ່ນວ່າຍັງມີຫຼາຍອົງບໍ່ ຫຼືວ່າໃດ. ເອີ ເພິ່ນຢູ່ເນາະ ມີແຕ່ເພິ່ນນີ້ບໍ່? ຍັງບໍ່ແນ່ເນາະ ຍັງບໍ່ທັນໄດ້ລະອຽດຫັ້ນນະ. ແມ່ນໆ ບໍ່ ທີ່ຊິມີແບບຫຼາຍອົງ ຍັງຝັງເລິກຢູ່ໃນທີ່ດິນທີ່ແລ້ວກໍມີ ເພາະວ່າໄດ້ແຕ່ສະໄໝສົງຄາມ. ແມ່ນໆ ທີ່ເພິ່ນເອົາໄປກັນປະໄວ້ຢູ່ຫັ້ນເນາະ ຍາມເສິກຍາມເສືອເນາະ ຜູ້ໃດກໍຢ້ານກໍປົບ ຜູ້ໃດບໍ່ຈັກພະຈັກເຈົ້າ ຂີ້ຂ້າຊາຍ ຜູ້ໃດຢ້ານມັນເປັນຫັ້ນນະ. ແມ່ນລະ ບໍ່ດາມພະດີ ບໍ່ໄດ້ພົ້ນພົບເຮັດງ່າຍໆ. ຄືຊິແມ່ນຈຸດເພິ່ນຢູ່ຫັ້ນ ສັກສິດເນາະ ຂໍ້ມູນອີ່ຫຼີຍັງບໍ່ທັນໄດ້ຮູ້ເນາະ ຄຳເພິ່ນມາໃຫ້ໂຊກໃຫ້ໄຊ ໃຫ້ຮຸ່ງໃຫ້ເຮືອງ. ແມ່ນ ຈະມາຢູ່ວັດຢູ່ວາຫັ້ນແຫຼະ. ແມ່ນໆ ອັນບໍ່ມີຜູ້ສັກກາລະບູຊານະ ບໍ່ຮູ້ນະ. ແມ່ນແຫຼະ ແມ່ນແຫຼະ ວັດວາ ຕົນຍາດໂຍມມາກາບມາໄຫວ້. ຄັນຮູ້ຂ່າວວານນີ້ເນາະ ພໍດີເດ້ເນາະ ຄັນອັນໂຊກ ໃຫ້ໂຊກໃຫ້ໄຊ ພໍ່ແມ່ປະຊາຊົນ ພໍດີເລກໜັກເລີຍເນາະ ວານນີ້ກໍໄດ້ຄວາມງາມ. ວານກໍໄດ້ຍາວ. ຄັນອັນນັ້ນເຖາະ ເຂົາກໍ ເມື່ອຍເພິ່ນມາ ເພາະວ່າໄດ້ຄົ້ນພົບ ກໍຄືອັນຢູ່ສວນຂອງນາຍບ້ານ ບ້ານມະຫາໄຊນະ ເພິ່ນບຸກເບີກສວນອ້ອຍ ແລ້ວກໍເພິ່ນກໍໄດ້ຄົ້ນພົບເພິ່ນ ກໍຢ່າງໜຶ່ງກໍບຸກເບີກແລ້ວເຫັນແມ່ນເພິ່ນພົ້ນຂຶ້ນມາແລ້ວກໍໄປເຫັນເພິ່ນເນາະ. ແມ່ນໆ ແລ້ວກໍເລີຍເອົາເຂົ້າມາວັດ ບາດນີ້ເຊີນພຸດມົນເພິ່ນເຂົ້າມາວັດ. ຜູ້ໃດຢາກມາເບິ່ງມາຫຍັງກໍມາເບິ່ງຢູ່ວັດພີ້ເລີຍເດີ ວັດແສນ ບ້ານມະຫາໄຊ. ສັກກາລະບູຊາເນາະ ກໍມ່ວນ. ແມ່ນ ມາລະ ເຂົາຂຶ້ນມາທາງສິມ ຢູ່ນອກສິມ ບໍ່ໄດ້ເຂົ້າໃນເນາະ ມາກາງເວັນລະເຫັນຕອນກາງຄືນ. ອະນາຄົດກໍ ຜູ້ໃດອັນຮັກ ຜູ້ທີ່ເພິ່ນຮູ້ກໍຮູ້ໄດ໋ຂໍ້ມູນ. ໂອ້ ເຂົາເຈົ້າເອົາໄມ້ເກາະຂຶ້ນມາແລ້ວບໍ່ເບົາ. ໂອ້ ແລ້ວເຂົາລະ ຜູ້ໃດເຂົາກໍອັນນັ້ນ ບໍ່ໄດ້ ເພິ່ນໂລດລົງເອົາໄມ້ນັ້ນໄປ ເພິ່ນຍັງຈະແຊງເບິ່ງ ເອົາມືໄປຈັບ ເພິ່ນວ່າໜັກ. ໂອ້ 2 ໂລປາຍ 2 ໂລ 7. ໂອ້ ໂຊກໃຫ້ໄຊ ກັບກ່ອນ ກັບກ່ອນ ກວ້າງເທົ່າໃດພີ່ນ້ອງ ບ້ານ ວັດແສນໄຊ ເພິ່ນກຳລັງພັດທະນາປົວແປງ ສະອາດສະອ້າງ ສວຍງາມ.